ບາຍດີທຸກຄົນ ພີ່ນ້ອງປ້ອງປາຍໝົດສຸໝ່ອງສຸບ່ອນ. ມື້ນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ ຊິມາແກງໜໍ່ໄມ້ສູ່ພີ່ສູ່ນ້ອງກິນເດີ ດ້ວຍເຈ້ໃຫຍ່ໃຈດີເພິ່ນມື້ນີ້ເນາະ ຫຸງເຂົ້າ ໜຶ້ງເຂົ້າໄວ້ຖ້າຮ້ອນໆ ພີ່ນ້ອງ ກິນກັບເຂົ້າໜຽວໄດ້ມື້ນີ້ໄດ໋. ແຊບໆ ອາຫານບ້ານເຮົາພີ່ນ້ອງເອີຍ ນານໆຊິໄດ້ກິນເທື່ອໜຶ່ງເນາະ ແກງໜໍ່ໄມ້ແບບໂບລານໆ ໃສ່ແຕ່ໜໍ່ໄມ້ຢ່າງດຽວ ບໍ່ມີເຄື່ອງຄຽງຫຍັງຫຼາຍເນາະ. ມື້ນີ້ມີແຕ່ໜໍ່ໄມ້ ແລ້ວກໍຜັກ ຜັກຄະ ພາສາໄທກໍເຂົາຈະຮຽກວ່າຜັກສະອົມນະຄັບ ຜັກສະອົມເນາະພີ່ນ້ອງ. ຄົນໂຄເລໂຄເລຫອມ ຈາກນັ້ນກໍໂຄເລໃຫ້ເຂົ້າກັນພີ່ນ້ອງ ຫອມເຕະດັງທຸຍໆ ເວົ້າມາແລ້ວກໍນ້ຳລາຍໄຫຼພີ່ນ້ອງເອີຍ. ແກງໜໍ່ໄມ້ແບບບ້ານເຮົານີ້ແຫຼະ ງ່າຍໆ ແຊບໆ ພີ່ນ້ອງເອີຍ. ບໍ່ມີຜັກຂະແຍງມື້ນີ້ກໍໄດ້ ເສັດເປັນທີ່ຮຽບຮ້ອຍ ແລ້ວກໍມາກິນແລ້ວພີ່ນ້ອງ. ບໍ່ເວົ້າຫຼາຍຍາຍຫ່າງ ພີ່ນ້ອງໄປກິນເຂົ້າກ່ອນເດີ. ມື້ນີ້ກໍຂອບອົກຂອບໃຈຫຼາຍໆເດີ ທາງເຈ້ໃຫຍ່ ເອື້ອຍໃຫຍ່ໃຈດີເຮົາ. ບາຍບາຍ.